ມີຫຍັງຂາຍແດ່ຢູ່ຮ້ານນີ້? ມີໄກ່ ມີເປັດ ມີໄກ່ ແລ້ວກໍ ມີເປັດ ມີໄກ່. ໂດຍ ມີຊອຍຈຸ ຊອຍຈ້ຳ. ໂອ້ ແຕ່ວ່າທີ່ ປີ້ງນົມ ປີ້ງນົມອີກ. ໂດຍ ແກງໜໍ່ໄມ້ ແກງເຫັດກໍມີເດີ. ໂອ້ ພີ່ນ້ອງເອີຍ ຫາກະໄດ້ເຫັນເຮືອສາມຄົນກໍມີບາດນີ້. ທີມເຮືອພີ່ນ້ອງ ສາມສີພາຍ ສາມສີພາຍກໍມີ. ຕອນນີ້ບ່າວຕຽງຄຳຢູ່ທີ່ນະຄອນໄກສອນເນາະພີ່ນ້ອງເນາະ ເຊິ່ງມື້ນີ້ເດີນທາງມານະຄອນໄກສອນ ເພື່ອທີ່ຈະໄປເບິ່ງບຸນຊ່ວງເຮືອພີ່ນ້ອງ ຢູ່ບຶງວະ. ກໍທັກທາຍສະບາຍດີກັນອີກຄັ້ງໜຶ່ງພີ່ນ້ອງ. ເຊິ່ງມື້ນີ້ບ່າວຕຽງຄຳຊິເດີນທາງໄປບ້ານບຶງວະ ໜ້າຈະຢູ່ໃກ້ໆນີ້ແຫຼະພີ່ນ້ອງເອີຍ. ເຊິ່ງພວກເຮົາຈະໄປບຸນຊ່ວງເຮືອເນາະ ບຸນແຂ່ງເຮືອ. ພໍດີທາງວົງດົນຕີແກ້ວໂຊກໄຊເພິ່ນປະສານບ່າວຕຽງຄຳມາ ກໍເລີຍເພິ່ນໃຫ້ມາຣີວິວທາງນີ້ພີ່ນ້ອງ. ດຽວເຮົາໄປເຈີກັນຢູ່ທີ່ບຶງວະເນາະ ວ່າບຸນຊ່ວງເຮືອເພິ່ນຊິມ່ວນສ່ຳໃດ. ມື້ນີ້ມັນແນ່ນອນ ມື້ສຸດທ້າຍອີກພີ່ນ້ອງ. ດຽວກ່ອນຊິໄປ ເຮົາໄປຫາເຕີມພະລັງ ຫາກິນເຂົ້າກ່ອນເນາະ ຢູ່ທີ່ເມືອງສະຫວັນ. ດຽວເຮົາຊິກິນເຂົ້າຢູ່ໃສກໍລໍຕິດຕາມນຳກັນ. ເອົາ ສະບາຍດີອ້າຍໄຊ ສະບາຍດີເດີ. ສະບາຍດີ ໂອ້ ໄກ່ອົບໂອ່ງ ໄກ່ອົບໂອ່ງ. ໂອ້ ໄກ່ອົບໂອ່ງ ແບບນີ້ບໍ່ ໄກ່ອົບໂອ່ງນີ້? ແມ່ນ ໆ. ໂອ້ ມາອົບຢູ່ໃນໂອ່ງ ໃນໂອ່ງໃນໄຫ. ສັບໄດ້ ໃສ່ໄດ້ສີ່ໂຕ ເອົາໄປສັບແລ້ວສອງ. ອໍ ໃສ່ເທື່ອລະສີ່. ໂອ້ ອັນນີ້ນີ້ໄກ່ອົບໂອ່ງເນາະ. ດຽວເຮົາເບິ່ງເອົາ ດຽວຂໍຈຸດພິກັດກ່ອນອ້າຍ ຈຸດພິກັດຂອງໄກ່ອົບໂອ່ງເຮົາ. ບ້ານຫ້ວຍ ຕິດກັບບ້ານຍາງສູງ. ກາຍບ້ານຊອກມາ ຕິດກັບບ້ານຍາງສູງ. ດຽວສົ່ງໂລເຄຊັນໃຫ້. ໂດຍ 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 ເອົາ ຄືທາງນີ້ທາງອອກໄປຫຼັກ 35. ແມ່ນ ຫຼັກ 35 ຊອດປາກເຊພຸ້ນແຫຼະ ຊອດປາກເຊ. ຖືວ່າຜູ້ໃດຢາກຄືຕ້ອງມາເສັ້ນທາງນີ້ຢ່າງດຽວເລີຍພີ່ນ້ອງ. ຊິເຂົ້າສະຫວັນກໍແວະມານີ້ ຊິເຂົ້າ. ອັນນີ້ຄືໄກ່ອົບໂອ່ງເນາະ ນີ້ ໂຕນີ້ໂອ່ງໃຫຍ່. ແມ່ນ ໂອ່ງໃຫຍ່. ມີບໍ່ໂຕນີ້? ໂຕນີ້ຍັງບໍ່ໄດ້ໃສ່ ຍັງບໍ່ໄດ້ໃສ່ເນາະ ມີແຕ່ໂຕນີ້ນີ້ພີ່ນ້ອງ. ເອົາເບິ່ງນີ້ໄກ່ອົບໂອ່ງ. ເອົາ ດຽວລອງໄປຊິມເບິ່ງໄກ່ອົບໂອ່ງເພິ່ນພີ່ນ້ອງ. ເອົາ ດຽວຈັດໄປ ໄກ່ອົບໂອ່ງ. ມາເບິ່ງບັນຍາກາດ. ໂອ້ ເອົາແບບເປັນຕູບພີ່ນ້ອງເອີຍ. ໂອ້ ຄັກໆໆໆ ນັ່ງແບບສະບາຍໆ ນີ້ ມີຊູ່ມີແຟນ ມີໝູ່ມີຄູ່ ຖືວ່າມານັ່ງແບບເຢັນໆ ຊິວໆ ເນາະ ຄັກຂະໜາດເລີຍ. ຂໍເພງຟັງເຢັນໆ ແບບຊີ້ກໍໄດ້ນີ້. ໂອ້ ສະໄຕແບບເອີ້ນວ່ານັ່ງຢູ່ຖຽງນາເລີຍ. ເປັນຕູບແບບຊີ້ເນາະ ຈະມີເປັນຕູບ ເປັນຕູບ. ໂອ້ ຫຼາຍຕູບຢູ່ເດ້ພີ່ນ້ອງ. ນີ້ຄືບັນຍາກາດຮ້ານໄກ່ອົບໂອ່ງ ເປັນອີກໜຶ່ງສາຂາທີ່ອ້າຍໄຊເພິ່ນ ເຈົ້າຂອງຮ້ານງົວເຜົາເນາະ ເຈົ້າຂອງຮ້ານງົວປິ່ນງົວເຜົານີ້. ບັນຍາກາດພາຍໃນຮ້ານ ໂອ້ ຄັກຫຼາຍ ຄັກຫຼາຍ. ເອົາ ດຽວເອົາບັນຍາກາດກ່ອນຊິໄປນັ່ງຊິມເບິ່ງລົດຊາດໄກ່ອົບໂອ່ງເພິ່ນພີ່ນ້ອງ. ບັນຍາກາດ ຖືວ່າມານັ່ງຫຼິ້ນແບບພັກຜ່ອນນະ ພັກຜ່ອນເຢັນໆ ນີ້ ຄັກແຮງ. ເອົາແບບກັນເອງກັນເອງເລີຍພີ່ນ້ອງເອີຍ. ສຳລັບຮ້ານເພິ່ນນີ້ຕັ້ງຢູ່ທາງໄປຫຼັກ 35 ເນາະ ຄັກແຮງ. ກາຍບ້ານຊອກມາ ຖ້າເຮົາອອກມາຈາກສະຫວັນນະເຂດ ກາຍບ້ານຊອກມາກໍແມ່ນຮອດເລີຍ. ຮ້ານຂອງເພິ່ນແມ່ນຕັ້ງຢູ່ເບື້ອງຊ້າຍມືເນາະ ຊິມີໂຕໜັງສືໃຫຍ່ໆ ຂຽນວ່າໄກ່ອົບໂອ່ງເນາະ ໄກ່ອົບໂອ່ງ. ຖືວ່າເປັນຮ້ານອີກຮ້ານໜຶ່ງທີ່ບ່າວຕຽງຄຳນຳສະເໜີເນາະ. ດຽວເຮົາຊິໄປຊິມເບິ່ງຈັກໜ່ອຍໜຶ່ງ. ສະບາຍດີ. ໃຊ່ເຈົ້າບໍ່ໄປແລ່ນຕາກແດດມື້ກີ້ນີ້? ອໍ ແລ້ວກໍເຕັ້ນດອກແດກດອກແດກໜ້ອຍໜຶ່ງແມ່ນບໍ່? ຫັ້ນ ເຕັ້ນນຳແມ່ນນັ້ນ. ໂອ້ ນີ້ໆໆ ເອົາ ພຣີເຊັນເຕີ. ຊັນເຕີນີ້ ແຂກກຳລັງເຂົ້າມາ. ນີ້ແຂກກະກຳລັງເຂົ້າ. ແຂກເລີຍ ຍ່າງໄປຣີວິວກ່ອນ. ເອົາ ໂອ້ ໄກ່ອົບໂອ່ງງາມເນາະ. ງາມຄືໄກ່. ຣີວິວຕອນຮັບແຂກເລີຍ. ອັນນີ້ຄືນ້ອງໆພະນັກງານເພິ່ນຮັບລູກຄ້າ. ເອົາ ນຳໄປເບິ່ງພີ່ນ້ອງ ການສັ່ງອາຫານ ກໍຕ້ອງຂໍອະນຸຍາດທັງເອື້ອຍທັງອ້າຍນຳເດີ ຂໍອະນຸຍາດນຳ. ໂອ້ ນີ້ໆ ເຫັນບໍ່ ບັນຍາກາດດີຂະໜາດເລີຍ. ບັນຍາກາດດີ ພາຄອບພາຄົວມານີ້ຄັກຂະໜາດເລີຍ. ມີຫຍັງຂາຍແດ່ຢູ່ຮ້ານ? ມີໄກ່ ມີເປັດ ມີໄກ່ ແລ້ວກໍ ມີເປັດ ມີໄກ່. ໂດຍ ມີຊອຍຈຸ ຊອຍຈ້ຳ. ໂອ້ ແຕ່ວ່າທີ່ ປີ້ງນົມ ປີ້ງນົມອີກ. ໂດຍ ແກງໜໍ່ໄມ້ ແກງເຫັດກໍມີເດີ. ປາດໂຕ ຢາກກິນເຂົ້າສະບາຍເນາະ ຫິວໆ ທ້ອງຮ້ອງຈອກໆ ມາໂລດແມ່ນບໍ່? ແມ່ນ. ແຕ່ວ່າທີ່ເດັດກໍຄືໄກ່ອົບໂອ່ງ. ແມ່ນ. ໄກ່ອົບໂອ່ງນີ້ເປັນຊິກເນເຈີຂອງຮ້ານເນາະ. ໂດຍ ປະເພດຕຳກໍມີເດີ ຕຳລວມທະເລ ຕຳໝາກຫຸ່ງ ຕຳໝາກແຕງ ຕຳຖາດກໍມີເດີ. ມີຕຳຕີນນຳບໍ່? ມີ. ໂອ້ ເປັນຕາແຊບແທ້ເນາະ. ອ້າຍຖາມລາຄາໄດ້ບໍ່? ໄດ້. ຄ່າດອງເທົ່າໃດ? ໂອ້ຍ ບໍ່ແມ່ນລະເນາະ ມັນຄົນລະເລື່ອງລະເນາະ. ເອົາໆ ລົບກວນເພິ່ນໜ້ອຍໜຶ່ງພີ່ນ້ອງ. ອັນນີ້ກໍຄືຮ້ານໄກ່ອົບໂອ່ງ. ຈັ່ງໃດກໍ ເຊີນແດ່ ເຊີນແດ່ ເຊີນລູກຄ້າມາແດ່. ມາຫາຢູ່ໃສ? ມາຫາຢູ່ໄກ່ອົບໂອ່ງໄດ້ເດີເນາະ ພິກັດຮ້ານບ້ານຫ້ວຍ. ບ້ານຫ້ວຍເນາະ. ໂດຍ. ແມ່ຄ້າລະຊື່ຫຍັງ? ຊື່ລິກ. ຊື່ລິກເນາະ. ໂດຍ. ມາລະເຫັນຕະຫຼອດແມ່ນບໍ່? ແມ່ນ. ໂອເຄ ໂອເຄ ເອົາເຊີນເດີພີ່ນ້ອງເດີ ເຊີນເດີ. ຍິນດີຕ້ອນຮັບເດີ. ຈຸດສັບ ຕົວນີ້ຈະເປັນຈຸດສັບ ສັບໄກ່ພີ່ນ້ອງ ໄກ່ອົບໂອ່ງ. ຫຼັງຈາກສຸກແລ້ວກະຊິມາສັບຢູ່ຈຸດນີ້. ນີ້ເຫັນບໍ່? ຢາກໄດ້ເຄິ່ງໂຕກໍໄດ້ເນາະ. ໄດ້ເຄິ່ງໂຕກໍໄດ້. ນີ້ 60,000 ກີບເຄິ່ງໂຕ. 60,000 ກີບເຄິ່ງໂຕ. ບໍ່ແພງ. ຕົວລາຄາກິນງ່າຍ ອີ່ມທ້ອງ ສະບາຍກະເປົາ. ລາຄານີ້ອີ່ມທ້ອງສະບາຍກະເປົາ. ຜູ້ໃດກາຍໄປກາຍມາທາງຫຼັກ 35 ພີ່ນ້ອງ ອອກຈາກສະຫວັນນະເຂດມາກະບໍ່ໄກປານໃດ ຂີ່ລົດມາບໍ່ຮອດ 10 ນາທີຊ້ຳບໍ່ ກະຮອດລະ. ປະມານນີ້ແຫຼະ ປະມານ 15 ປະມານ 15 ນາທີເນາະ. ກະຊິມີບ້ານໜຶ່ງທີ່ຊອກຍາກ ທີ່ຫາຍາກທີ່ສຸດລະ ບ້ານຊອກ ກາຍບ້ານຊອກມາ ກະບ້ານຫາຍາກ ກາຍບ້ານຫາຍາກມາກະຊິມີປ້າຍໃຫຍ່ໆ ຂຶ້ນປ້າຍວ່າໄກ່ອົບໂອ່ງເບື້ອງຊ້າຍມື. ຈັ່ງໃດກະມາແວະມາຊິມເບິ່ງເດີພີ່ນ້ອງເດີ ມາຊິມເບິ່ງ ຫອມຂະໜາດເລີຍ. ຄືຕອນນີ້ນີ້ ຕອນທີ່ເພິ່ນເອົາອອກມາຈາກໂອ່ງແລ້ວມາສັບນີ້ ຄືກິ່ນຫອມຊວນໃຫ້ນ້ຳລາຍໄຫຼເລີຍ. ພາຄອບພາຄົວມາພີ່ນ້ອງນີ້ ສຸດຍອດ ເຄິ່ງໂຕໄດ໋ນີ້ ເປັນຕາແຊບຂະໜາດ. ອ້າຍເພິ່ນຈັດການເອງເລີຍ. ໄປພີ່ນ້ອງ ກິນເຂົ້າທ່ຽງຮຽບຮ້ອຍເນາະ ກັບໄກ່ອົບໂອ່ງແຊບໆ. ບັດນີ້ເຮົາກະຊິເດີນທາງເຂົ້າໄປຍັງບຸນ ບຸນຊ່ວງເຮືອບ້ານບຶງວະ. ດົນແລ້ວພີ່ນ້ອງເອີຍ ບໍ່ໄດ້ມາບ້ານບຶງວະ. ມື້ນີ້ກະມີໂອກາດໄດ້ມາສົມທົບກັບວົງດົນຕີແກ້ວໂຊກໄຊເນາະ ໄປເບິ່ງບັນຍາກາດຢູ່ພາຍໃນງານເພິ່ນ ເພິ່ນຫຼິ້ນເພິ່ນທ່ຽວ ຄົນຊິຫຼາຍບໍ່ ສຳລັບບ້ານບຶງວະ ນະຄອນໄກສອນ ແຂວງສະຫວັນນະເຂດເນາະ. ດຽວເຮົາໄປເບິ່ງ. ແຮັບປີ້ເດີ. ທີມງານແກ້ວໂຊກໄຊອ້າຍ. ເອີ ທີມງານແກ້ວໂຊກໄຊ. ໂດຍ ໂດຍ ຂອບໃຈຫຼາຍໆ ເຈົ້າ ພໍດີມາຖ່າຍທຳແດ່. ເຈົ້າ. ເອີ ທີມງານວົງດົນຕີພີ່ນ້ອງເອີຍ ເພິ່ນກໍເກັບແບບ ມັນຈະມີປີ້ເນາະ ເພິ່ນຈະເຮັດປີ້ ເພື່ອເກັບສ້າງລາຍຮັບ ໃນຂະບວນການ ໃນຂະບວນ ໃນງານນັ້ນແຫຼະພີ່ນ້ອງເອີຍ ເພື່ອເປັນການສ້າງລາຍຮັບໃຫ້ກັບໝູ່ບ້ານເພິ່ນ. ເພິ່ນຈະເຮັດໃນບຶງເລີຍເນາະ ບຶງວະ ບ້ານບຶງວະ. ນີ້ຮອດແລ້ວພີ່ນ້ອງ. ໂອ້ຍ ສີພາຍເພິ່ນຢູ່ຫັ້ນ. ວົງດົນຕີເພິ່ນຕັ້ງໃສ? ນີ້ຄືບຶງ ບຶງທີ່ເຂົາເຈົ້າໃຊ້ແຂ່ງເຮືອ. ເອະ ທາງນີ້ກໍຕຶກສະດຸງເສີຍ. ໂອ້ ມາທາງໃດເນາະພີ່ນ້ອງ? ນີ້ ນີ້ຄືເຮືອແຂ່ງເພິ່ນນີ້ເດ້. ໜ້າຈະໄດ້ກັບຄືນພີ່ນ້ອງເອີຍ ເພາະວ່າເຂົາເຈົ້າແຂ່ງຢູ່ນີ້ ງານໜ້າຈະຢູ່ພຸ້ນ ມີລ້ຽວຊ້າຍເຂົ້າໄປຫັ້ນ. ດຽວເຮົາໄປຫາບ່ອນຕ່າວລົດກ່ອນ. ໂອ້ ຫຼືວ່າມັນອ້ອມໄດ້ບໍ່? ບຶງນີ້ມັນອ້ອມໄດ້ເລີຍບໍ່? ໄອ້ ບຶງນີ້ມັນອ້ອມເລີຍບໍ່? ທາງນີ້. ໂອ້ ສະແດງວ່າເຮົາຕ້ອງໄດ້ກັບໄປເຂົ້າບຸນຊ່ວງເຮືອແມ່ນບໍ່? ຕ້ອງໄດ້ກັບອີກພີ່ນ້ອງເອີຍ. ສະແດງວ່າບ່າວຕຽງຕ້ອງໄດ້ກັບຄືນ. ມາເລີຍອ້າຍ. ໂອ້ ດຽວເຮົາເບິ່ງນີ້ກ່ອນພີ່ນ້ອງ ກ່ອນທີ່ເຮົາຊິໄປໃນງານບຸນເນາະ. ດຽວບ່າວຕຽງມາຣີວິວໃຫ້ເບິ່ງ. ອັນນີ້ຄືເປັນຮ້ານອາຫານ ເປັນຮ້ານອາຫານຢູ່ບຶງວະ. ໂອ້ ເພິ່ນມີຮ້ານແບບຊີ້ອີກ. ບ່າວຕຽງຄຳຫາກະເຫັນວ່າຈະມີຮ້ານຂາຍເຄື່ອງ ມີຮ້ານຂາຍເຄື່ອງແບບນີ້ນຳເນາະ. ບັນຍາກາດດີແຮງເລີຍ ຄັກສຸດເລີຍພີ່ນ້ອງ. ບັນຍາກາດສຸດຍອດເລີຍ ຢູ່ບຶງແຫ່ງນີ້ເນາະ. ແຕ່ບ່າວຕຽງນີ້ກາຍລະ ກາຍຈຸດທີ່ເພິ່ນແຂ່ງເຮືອແລ້ວເນາະ. ໂອ້ ພາກັນມາຫຼິ້ນມາທ່ຽວໄປຊິຄັກແຮງ. ມັນຈະມີຕູບ ຕູບຢູ່ຕາມນ້ຳເລີຍ. ຈຸດແຂ່ງເຮືອຢູ່ພຸ້ນ ຈຸດແຂ່ງເຮືອຈະຢູ່ພຸ້ນ. ມັນເປັນບຶງພີ່ນ້ອງເອີຍ. ມີຫຼາຍຮ້ານສົມຄວນເດ້. ທາງນັ້ນກະຊິມີອີກ ມັນຊິເປັນຮ້ານເປັນຕູບເປັນຕູບໄປຊີ້ເນາະ. ຄັກເນາະ. ຈັ່ງໃດກະລອງມາລອງເບິ່ງເດີພີ່ນ້ອງ. ລອງມານັ່ງຊິວໆລອງເບິ່ງເນາະ. ຄືຊິໄດ້ບັນຍາກາດແຮງຂະໜາດເລີຍ ກັບບັນຍາກາດ ເປັນຮ້ານອາຫານ ຮ້ານອາຫານຢູ່ບຶງ ບຶງວະ. ຕາມ່ວນແທ້ ຕາມ່ວນແຮງຂະໜາດ. ຄັກເນາະ. ເອົາ ຈັ່ງໃດກໍລອງມາແວະເບິ່ງເດີພີ່ນ້ອງເດີ ລອງມາແວະມາທ່ຽວມາພັກມາເຊົາເບິ່ງ ຮ້ານອາຫານຄັກແຮງ. ເປັນຮ້ານດຽວເບິດເລີຍບໍ່ອ້າຍ? ແມ່ນ. ອໍ ຮ້ານດຽວເບິດເລີຍ ມີຫຼາຍຕູບຂະໜາດເລີຍພຸ້ນນະ. ບັນຍາກາດດີຂະໜາດພີ່ນ້ອງ ລອງ ມາແວະມາທ່ຽວລອງເບິ່ງເດີ ຢູ່ທີ່ຮ້ານອາຫານຢູ່ບຶງວະເນາະ ເພິ່ນເວົ້າວ່າຮ້ານແພມາໄລທອງ ຮ້ານແພມາໄລທອງ. ໄປ ດຽວເຮົາຊິກັບຄືນເນາະ ດຽວເຮົາຊິກັບຄືນໄປພຸ້ນແຫຼະ ໄປຍັງອັນ ຢູ່ໃນບຸນເນາະ ເພາະວ່າທາງນີ້ນີ້ມັນຊິອອກໄປ ດຽວເຮົາຊິກັບຄືນເນາະ ເຮົາຊິໄປໃນງານ ໄປເບິ່ງ ດຽວເຮົາຊິເລາະເບິ່ງພີ່ນ້ອງ ຈຸດນີ້ກໍເປັນຈຸດຕັ້ງວົງດົນຕີແກ້ວໂຊກໄຊເນາະ ດຽວເຮົາຊິໄປເລາະເບິ່ງຈຸດທີ່ເຂົາເຈົ້າແຂ່ງເຮືອ ບ່າວຕຽງຍັງບໍ່ທັນໄດ້ເລາະໄປຈຸດນັ້ນເລີຍ ດຽວເອົາບັນຍາກາດທາງນັ້ນໃຫ້ FC ໄດ້ເບິ່ງ. ເນາະ ຄົນກໍຖືວ່າມາ ເລີ່ມມາຫຼາຍແລ້ວເດ້ພີ່ນ້ອງເອີຍ ຄືຢູ່ໃນ ມັນກໍບໍ່ໄກຈາກຕົວເທດສະບານແຂວງສະຫວັນນະເຂດຫັ້ນນະ ກໍເລີຍເຮັດໃຫ້ຄົນນີ້ຊິມາຫຼິ້ນມາທ່ຽວຫຼາຍສົມຄວນເນາະ. ດຽວເຮົາຊິໄປເບິ່ງຈຸດເພິ່ນແຂ່ງເຮືອ ເພິ່ນກໍແຂ່ງໃນອ່າງ ຄ້າຍໆຄືຢູ່ເມືອງນາກາຍເລີຍ ໜ້າຈະຢູ່ຈຸດນີ້. ເບິ່ງສາວໆສະຫວັນນະເຂດ. ສີພາຍບໍ່ນີ້? ບໍ່ ຄືໃສ່ເສື້ອງາມແທ້. ດຽວເລາະເບິ່ງພີ່ນ້ອງ ໃນງານບຸນ ງານບຸນ. ເບິ່ງຜູ້ສາວ. ບັນຍາກາດເນາະ ງານບຸນ. ເຈົ້າ ສະບາຍດີ. ໂດຍ ໂດຍ ໄປ ບັນຍາກາດພີ່ນ້ອງ ເລາະເບິ່ງງານບຸນທີ່ບຶງວະເນາະ ກໍເປັນເທື່ອແລກທີ່ບ່າວຕຽງຄຳເດີນທາງມາ. ບຸນບຶງວະ ຄົນກະທ່ຽວຫຼາຍສົມຄວນເນາະ. ມາວັນນີ້ກໍຍັງມີຄົນທັກທາຍເຮົາ ເຮົາກໍດີໃຈຢູ່ເດ້ພີ່ນ້ອງ ທີ່ມີຄົນທັກທາຍເຮົາ. ບ່າວສາວເຂົາເຈົ້າກໍມາເບິ່ງຊ່ວງເຮືອ. ດຽວເລາະເບິ່ງບຸນທີ່ບ້ານບຶງວະ ນະຄອນໄກສອນ ແຂວງສະຫວັນນະເຂດ ພີ່ນ້ອງ ເປັນຄັ້ງແລກທີ່ບ່າວຕຽງຄຳໄດ້ມາ. ຢູ່ສະຫວັນນີ້ບໍ? ຢູ່ເມືອງນອງ. ໂອ້ ມາໄກແທ້. ອັນນີ້ຢູ່ນາກາຍ. ຢູ່ເມືອງນາກາຍ ແຂວງຄຳມ່ວນ. ໂອ້ ສາວເມືອງນອງງາມເນາະ. ເຄີຍໄປໃດ໋ ເຄີຍໄປ ເຄີຍໄປເມືອງນອງ ເຄີຍໄປຢູ່. ໄປຫຍັງ? ໄປຖ່າຍຄລິບ ໄປຖ່າຍຄລິບ. ເພຈອ້າຍຕຽງຄຳນາກາຍ. ໂອ້ ສາວເມືອງນອງມີແຕ່ຄົນງາມເນາະ. ຢູ່ບ້ານໃນຕົວເມືອງເລີຍບໍ? ຢູ່ເມືອງພີນ. ອໍ ເອົາ ໂອເຄ ໄປ. ດຽວເລາະກ່ອນພີ່ນ້ອງ ເລາະເທື່ອນີ້ກ່ອນ. ສາວໆເຂົາເຈົ້າກໍມາຫຼິ້ນມາທ່ຽວເນາະ. ໂອ້ ຈຸດນີ້ເດ້ພີ່ນ້ອງ ທີ່ເພິ່ນເລາະເບິ່ງບຸນເນາະ. ອັນນີ້ກໍຂາຍດີຂະໜາດ. ແມ່ຄ້າກໍມີແຕ່ຄົນງາມໆ. ດຽວເຮົາໄປເບິ່ງເຮືອກ່ອນພີ່ນ້ອງ ເບິ່ງແຕ່ສາວໆຫຼາຍ ເບິ່ງສາວໆຫຼາຍນີ້. ເນາະ. ນີ້ກໍຊິເປັນທ່າເຮືອ ດຽວເຮົາໄປເບິ່ງ ບໍ່ຮູ້ວ່າເພິ່ນແລ້ວລະບໍ່ ຫຼືວ່າຍັງເນາະ. ຊິບໍ່ເນັ້ນເລື່ອງຂໍ້ມູນເຮືອເດີພີ່ນ້ອງເດີ ເພາະວ່າບ່າວຕຽງອາດຊິບໍ່ຮູ້ເນາະ ບໍ່ຮູ້ ເນັ້ນແຕ່ຖ່າຍຜູ້ສາວຢ່າງດຽວ. ສາວບ້ານໃດ? ຮະ? ບ້ານອຸດົມວິໄລ. ບ້ານດົງວິໄລ ຢູ່ສະຫວັນນີ້ຫວາ? ອໍ ອ້າຍຊິບໍ່ຮູ້ບ້ານ ເພາະວ່າອ້າຍມາແຕ່ຄຳມ່ວນ. ເອົາ ນ້ອງຊື່ຫຍັງ? ຂວັນຕາ. ຂວັນຕາ. ອໍ ອ້າຍຍິນດີ. ອັນນີ້ຈາກເພຈຕຽງຄຳນາກາຍ. ໂດຍ ດຽວເຂົ້າໄປຕິດຕາມ. ໂດຍ ເຂົ້າໄປຕິດຕາມແດ່ເດີ. ໂດຍ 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 ໂອເຄ ໄປກ່ອນ. ໂອ້ ໜ້າຮັກຫຼາຍ ໜ້າຮັກຫຼາຍ. ຕຽງຄຳນາກາຍ ພີ່ນ້ອງ ຊື່ນີ້. ມາເບິ່ງທີມເຮືອ ມາເບິ່ງທີມເຮືອ. ນີ້ ອັນນີ້ທີມເຮືອ ພີ່ນ້ອງ ທີມເຮືອນີ້. ໂອ້ ແຂ່ງແລ້ວລະບໍ່ນີ້? ແລ້ວລະບໍ່? ຍັງບໍ່? ໂອ້ ໄດ້ຊິງບໍ່? ຕົກ ຕົກ ຍັງແຕ່ຮອບຊິງເນາະມື້ນີ້ເນາະ. ໂອ້ ເອົາ ປີໜ້າເອົາໃໝ່ ປີໜ້າເອົາໃໝ່. ເຮືອຈັກສີພາຍນີ້? 12. ໂອ້ 12 ພໍດີ ພໍດີແຂ່ງ. ດຽວຍັງຮອບຊິງພີ່ນ້ອງ ດຽວລໍເບິ່ງ ລໍເບິ່ງ ລໍເບິ່ງຮອບຊິງ. ດຽວຖ້າເບິ່ງຮອບຊິງ ຮອບຊິງ. ເພິ່ນວ່າເຮືອ 12 ສີພາຍເນາະ ກະຢາກຊ້ຳໆກັນກັບຢູ່ນາກາຍເນາະ. ເຂົາເຈົ້າແຂ່ງໄກໆເລີຍເນາະ ຈາກຈຸດນັ້ນມາຈຸດນີ້. ໂອ້ ໄລຍະຈໍ່ໆເລີຍ ຄືສັບໃສ່ກັນຢ່າງດຽວເນາະ ຈໍ່ໆເລີຍ ໄກໆເລີຍ. ສາວໆກໍມາເບິ່ງ ມາເບິ່ງເຮືອ ເຮືອ 12 ສີພາຍ. ເອົາ ນີ້ຄືບັນຍາກາດເນາະ ບັນຍາກາດງານແຂ່ງເຮືອຢູ່ບຶງວະ ບຶງວະພີ່ນ້ອງ ຢູ່ບຶງວະ. ໂອ້ ພີ່ນ້ອງເອີຍ ຫາກະໄດ້ເຫັນເຮືອສາມຄົນກໍມີບັດນີ້. ໂອ້ ເຮືອສາມຄົນກໍມີບັດນີ້. ເອົາ ເອົາເຂົ້າໄປ. ອຶບ ອຶບ ຫາກະເຫັນພີ່ນ້ອງ ເຮືອສາມຄົນ. ໂອ້ ບຶງວະນີ້ມີຫຍັງໃຫ້ເບິ່ງຫຼາຍຢ່າງເລີຍ. ເຮືອສາມຄົນກໍມີ. ທີມເຮືອພີ່ນ້ອງ ສາມສີພາຍ ສາມສີພາຍກໍມີ. ເຮືອເຂົາເຈົ້າກະນ້ອຍໆເນາະ ໜ້າຈະນັ່ງໄດ້ຫ້າຄົນ. ອົາ ພີ່ນ້ອງ ມາເບິ່ງການແຂ່ງຂັນເຮືອຢູ່ບຶງວະເນາະ. ນີ້ກໍຊິເປັນເຮືອຫ້າສີພາຍ. ໂອ້ ຫ້າແຂ່ງກັບສີ່. ເອົາ ມາເບິ່ງພີ່ນ້ອງເອີຍ ກໍແປກຕາອີກແບບໜຶ່ງ ເປັນເຮືອນ້ອຍໆເນາະ. ດ້ວຍຮັກ ດ້ວຍໃຈບໍ່ໄດ້ໄຫວຫວັ່ນ ສູ້ຕາມຄວາມຝັນ ເຖິງມັນຊິເໜື່ອຍຊິລ້າ ເສັ້ນທາງຍາວໄກ ສູ້ໄປດ້ວຍໃຈສັດທາ ເພື່ອຄວາມສຸກພີ່ນ້ອງປະຊາ ເຖິງຈະເໜື່ອຍລ້າ ຕຽງຄຳກໍທົນ ຂໍເປັນຕົວແທນສື່ສານອອນລາຍ ຖ່າຍທອດເລື່ອງລາວມາກມາຍ ແຕ່ເໜືອເຖິງໃຕ້ມາໃຫ້ທ່ານເຫັນ ຂຶ້ນຜາລົງຫ້ວຍ ເດີນທາງທັງຄືນທັງເວັນ ຝົນລົມຕົກແດດຮ້ອນໜາວເຢັນ ຖືເປັນເລື່ອງທຳມະດາ ຕຽງຄຳຍິນດີ ຖ້າ FC ຍັງໃຫ້ແຮງໃຈ. ເອົາ ຫຼັງຈາກທີ່ໄປເບິ່ງຊ່ວງເຮືອໃນຕອນກາງເວັນເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງ, ຕົກກາງຄືນມາກໍຈະມີວົງດົນຕີແກ້ວໂຊກໄຊເພິ່ນກໍມາເສບເນາະ ແລ້ວກໍໃນມື້ນີ້ຄອນເຊັບຂອງເພິ່ນກໍຈະມີທັງທີມງານນັກຮ້ອງ ວົງດົນຕີ ແລ້ວກໍດີເຈ ມາບັນເລງຄວາມມ່ວນຄວາມຊື່ນເນາະ. ເພິ່ນກະມາຂາຍເບຍເນາະ ຄົນກະມາແໜ້ນເລີຍ ເຕັມເລີຍພີ່ນ້ອງເອີຍ. ບັນຍາກາດໃນຊ່ວງກາງຄືນເປັນແນວໃດ ດຽວເຮົາຕິດຕາມຮັບຊົມໄປພ້ອມໆກັບຕຽງຄຳນາກາຍໄດ້ເລີຍ.